ຊື້ໝາກນາວມາ ໃສ່ນ້ຳມະຂາມ ບໍ່ຄ່ອຍແຊບປານໃດ. ເຮົາກໍບໍ່ໄດ້ຊື້ ຊື້ແຕ່ຕົວນີ້ ກັບແຄບໝູ. ແຕ່ກໍໄປບໍ່ຄ່ອຍວ່າ ເວລາກິນເຂົ້າຕ້ອງໄດ້ກິນນ້ຳນຳ. ໃບຫຍັງບໍ່ຮູ້. ກິນເຂົ້າແລ້ວບໍ່ອີ່ມເທື່ອ ລຸກນັ່ງ ລຸກນັ່ງຢູ່. ມາ ຕຳຖົ່ວບໍ່ໄດ້ໃສ່ບັກນາວ ລືມຊື້ມາ. ພາສາບ້ານເທີເອີ້ນຫຍັງບະ? ຈິ້ງຫຼີດນີ້ ຈິ້ງຫຼີດນີ້ ເນາະ ເວົ້າຄືກະດາເນາະ. ບໍ່ ຢ່າວ່າມີພາສາ ມີຄຳ ອາປຣັງ ອາປຣັງ ຮະ? ອາປຣັງ ອາປຣັງ ສຳນຽງໃດ? ໄປ ທີ່ລອຍເດີ ອາປຣີບ ອາປຣີບ ຍີ່ປຸ່ນນັ້ນແຫຼະ ໂຕສີແດງອະນະ. ເອີ ວ່າເຂົາເອີ້ນແມງຈີນາ. ພໍ່ບ້ານມາແລ້ວ ແທນແທນ ສຳບາຍດີ. ເອີ ຄືງາມອະ ໝາກຂາມມັນສົມບໍ່ພໍເຫາະ. ແປກແລ້ວ ດຽວນີ້ຂ້ອຍເລີ່ມຕິດຫິວເຂົ້າ ຕອນເຊົ້າ ເວລານັ້ນ ກະເພາະມັນເລີ່ມຈຳໄດ້ແລ້ວ. ເຂົາພາກິນຢູ່ບ້ານເນາະ ຈຳໄດ້ບໍ່? ອີ່ມຈົນກິນນ້ຳໄດ້ ກິນເຂົ້າກະ ອາປຣີບ ຢາປຣັງ ອາປຣີບ ຢາປຣັງ ຄືວ່າ ອາລົງສະຕອງ. ຊິເຮັດຄລິບໃຫ້ສອນເວົ້າ. ຄາວດຽວ ຮອດເວລາໄປເຮັດງານ. ຊີ້ນີ້ ພາສາລາວເຂົາເອີ້ນແມງຈີລໍ ຄົນລາວບ້ານຂ້ອຍນະ. ຖ້າໂຕສີແດງໆ ເຂົາເອີ້ນແມງຈີນາຍ ເອີ້ນບໍ່ຄືກັນ ຄົນລາວຄືກັນ. ເອີ້ນແຄບໝູ ຂາຍພາສາໄທເອີ້ນແຄບໝູ. ແຄບອີ່ຫຼີ. ມີພາສາຂອງຕົວເອງຢ່າງໄທ. ຂ້ອຍບໍ່ແມ່ນຄົນລາວ. ຂ້ອຍເປັນລາວໄທ. ແມງຈີລໍ ແມງຈີນາຍ. ຢູ່ບ້ານຂ້ອຍບໍ່ເຄີຍກິນເລີຍ ຂ້ອຍບໍ່ມາກິນຕອນຂ້ອຍມາຢູ່ກຸງເທບນີ້. ແຄບໝູປາໜ້າເຊເວັ່ນໄດ້ເຮັດເອງແຊບໆ. ອີ່ເຜິ້ງຕົກຍາມແລງມັນກໍເຍື່ອງໄປການນີ້ແຫຼະ ແຖວທົ່ງນາ. ກິນໜ້ອຍໆນະ ແກງເນາະ. ບໍ່ໄດ້ນ້ອຍແລ້ວເດ ເປັນສາວແລ້ວ.